ນີ້ຊື່ ເລີ່ມເລີຍ ຂົວສະເໝີເນາະ ໃຫ້ນ້ອງໆເບິ່ງເດີ ຄືຂົວສະເໝີເນາະ ບໍ່ໃຫ້ວາງຈຸດເດີເນາະ ບໍ່ໃຫ້ວາງຈຸດເດີເນາະ ແທນຈຸດກັນຕະຫຼອດເວລາເລີຍ. ຜູ້ທີ່ນີ້ຕ້ອງມີສະຕິເນາະ ຕ້ອງມີສະຕິນຳກ້ນໝູ່ ບໍ່ໃຫ້ວາງແຖວເນາະ ໝູ່ຂຶ້ນໄປປັບ ຕົວເອງຕ້ອງແທນທີ່ເລີຍ. ແຕ່ວ່າຜູ້ທຳອິດຫັ້ນນະ ອາຈານຟັງເພງຂໍ ຜູ້ທຳອິດນີ້ນະ ບໍ່ຕ້ອງໄປແບບຕາມສະເຕັບນີ້ກໍໄດ້ ຕ້ອງໄປຫາຈຸດນີ້ກ່ອນ ເພາະວ່າຜູ້ທຳອິດຫັ້ນນະ ມັນຈະໄວໜ້ອຍໜຶ່ງ ແຕ່ວ່າຄ່ອຍໆສະເຕັບຍ່າງໄປກໍໄດ້ເນາະ ຍ່າງໄປເລີຍກໍໄດ້ ຜູ້ທຳອິດເດີ ແຕ່ວ່າຜູ້ທີສອງ ຜູ້ທີສາມ ເພາະມັນຈະມີຜູ້ທຳອິດເລີ່ມ. ຖ້າມັນແຖວເດີນໄປແລ້ວກ່ອນ ແຖວເດີນໄປແລ້ວ ຈຶ່ງຈະຖອຍຫຼັງເດີ ຢຽບຕີນກໍໄດ້. ສະນັ້ນມາຮອດຈຸດນີ້ນີ້ຕ້ອງລະວັງໜ້ອຍໜຶ່ງ ຕ້ອງລະວັງ. ທີ່ສຳຄັນເດີ ທີ່ສຳຄັນນ້ອງຕ້ອງສັງເກດເບິ່ງເນາະ ຜູ້ທີ່ວ່າຢູ່ທາງໜ້ານະ ແມ່ນຢ່າພາໝູ່ຜິດໃດເນາະ ຍ່ອງໄປຍ່ອງໄປແລ້ວມັນກັບມາມັນຢຽບຕີນໝູ່ແລ້ວມັນລົ້ມຟາດລົງຫັ້ນ ແລ້ວມັນຕາຍແລ້ວບໍ່ໄດ້ເດີ. ເລີ່ມເລີຍຈານພອນ. ມາຮອດຈຸດນີ້ລະ ຢ່າລືມວ່າເປັນຫຍັງພວກອາຈານຕ້ອງປ່ຽນ ຍ້ອນວ່າມັນຈະມີຜູ້ກ້າວນ້ອຍກ້າວໃຫຍ່ ໝາຍຄວາມວ່າໃນຮອດຈຸດນີ້ກໍຖືວ່າໃຫ້ເຈົ້າຢ່າລືມຕີນເບື້ອງຂົວສະເໝີເນາະ ກະຈັງຫວະຕີນຕົວເອງມາຮອດຈຸດນີ້ສຳຄັນ ແລ້ວກໍລົງເນາະ ລົງປະຈຳ ເຮັດຈັ່ງໃດກໍໄດ້ໃຫ້ຂຶ້ນໄປຮອດຈຸດນີ້ກໍໄດ້ ເອົາມືຈັບ ກົວຢືນຜິດ. ຕົວນີ້ລະຢ່າລືມເນາະ ໝູນມານີ້ໂລດ ຕົວນີ້ແມ່ນອາຈານບໍ່ໃສ່ຈຸດໃຫ້ ໝາຍເຖິງວ່າເຮັດຈັ່ງໃດມາຮອດຈຸດນີ້ແລ້ວກະພະຍາຍາມຍ່າງໄປໂລດ ອັນນີ້ຍ່າງກັບນາຍເຮົາເລີຍ ຍ່າງຈົນມາຮອດຈຸດນີ້ເດີ ແລ້ວມັນຈະມີທາງອາຈານແນະນຳພວກເຈົ້າໄປ ນີ້ ແລ້ວພວກເຈົ້າພະຍາຍາມຍ່າງ. ໂຕຂັບມາແລ້ວນີ້ນະ ບໍ່ຈຳເປັນຕ້ອງຂວາຊ້າຍ ຍ່າງທຳມະດາ. ຫຼັງຈຸດນີ້ໄປແມ່ນພວກເຈົ້າຍ່າງຕາມບາດກ້າວທຳມະຊາດຂອງເຈົ້າ ຄືພວກເຈົ້າໄປຕະຫຼາດນະ ຍ່າງເລີຍ ຍ່າງທຳມະດາ ບໍ່ໃຫ້ມາເຮັດແບບນີ້ເດ້ເນາະ ໄປເລີຍ. ຖ້າມັນລື່ນ ຕຳເຂົ້າມັນອອກກັນ ມັນວ່າ ຍ່າງໄປໃຫ້ໄວ. ສຳລັບການເຂົ້າເນາະ ການເຂົ້າ ດຽວອາຈານຈະມາແນະນຳອີກບາດໜຶ່ງເດີ ຄືເວລາທີ່ວ່າເຫັນໝູ່ທາງໜ້າເນາະ ໝູ່ທາງໜ້າກຽມນະ ຕົວເອງຮູ້ສຶກກຽມນະ ເວລາທີ່ເຂົາເຈົ້າເຂົ້າປຶບເນາະ ອາຈານລົງກ່ອນ ອາຈານລົງກ່ອນເຂົ້າໄປປັບ ມານີ້ໂລດ ມາແທນໂລດ ມາແທນທີ່ເລີຍເນາະ ບໍ່ໃຫ້ແບບຕາຍຈັ່ງຊີ້ ຄືແບບບໍ່ໃຫ້ແບບຈຸດຕາຍ ອາຈານລົງມາກ່ອນປຶບເຂົ້າໄປແລ້ວ ພໍແຕ່ຜູ້ນີ້ເຂົ້າໄປປຶບນະ ເຈົ້າກຽມໂລດ ລາວເຂົ້າໄປປັບ ເຮົາລະແມ່ນມາແທນທີ່ລາວ. ມີສະຕິເດີ ຜູ້ຕໍ່ ມາແທນທີ່ ເວລາແທນທີ່ມາປຶບເນາະ ຜູ້ທາງໜ້າເຈົ້າທັງໄປປັບ ເຈົ້າກ້າວຂາຂວາໄປແລ້ວ ເຂົ້າມາເລີຍ. ສຳຄັນ ມາເລີຍ ແທນທີ່ເລີຍ. ສຳຄັນ ຄັນຜູ້ນີ້ຍັງບໍ່ອອກ ຢ່າເຂົ້າໄປເດີ ຢ່າເຂົ້າໄປເດີ ເພາະວ່າມັນເປັນຄູ່ເດ້ ເຂົ້າໃຈບໍ່? ກ້ອງຖ່າຍຮູບດູ ຢ່າເລີຍເດີ ຖ້າເປັນແຟນກັນກໍຢ່າ. ບໍ່ໄດ້ຕ້ອງການທີ່ຈະແບບມາໃຫ້ແບບແຊມແລນໃນຕອນນັ້ນ. ບໍ່ແມ່ນ ເຈົ້າຊິເຂົ້າມາທີ່ໝູ່ຖ່າຍບໍ່ໄດ້ເລີຍ ເຈົ້າຕ້ອງມີສະຕິໃຫ້ໝູ່ອອກກ່ອນ ໃຫ້ໝູ່ອອກກ່ອນເນາະ ເພາະວ່າບາງທີຕິດເຟຣມກັນເນາະ ບໍ່ແມ່ນເຂົ້າໄປແລ້ວ ອອກກ່ອນ ເວລາໝູ່ທີ່ວ່າຫັນຂວາອອກໄປປຶບເນາະ ຂາຂວາອອກໄປປັບ ຜູ້ນີ້ເຂົ້າມາເລີຍ.